ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳໃນມື້ນີ້ພົບກັບທ່ານຜູ້ຊົມ ວັນເສົາທີ 11 ເມສາ 2026 ກັບພວກເຮົາທັງສອງນຳສະເໜີຂ່າວ ສຸລິວັນ ພົນຢ້ຽມ ພ້ອມດ້ວຍຂ້າພະເຈົ້າ ອານຸມາ ລັດທິດາ ແລະ ລ່າມພາສາມື ເຊັງຢ່າງ ເຢະຢ່າງ. ທ່ານຜູ້ຊົມ, ຂ່າວພາກຄ່ຳໃນມື້ນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ເຮົາຈະໄປທີ່ທາງທ້ອງຖິ່ນ. ໄດ້ມີກອງປະຊຸມຄັ້ງປະຖົມມະເລີກຂອງສະພາປະຊາຊົນແຂວງໄຊຍະບູລີຊຸດທີ 5. ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ ໄດ້ກ່າວເປີດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ເຊິ່ງທ່ານໄດ້ກ່າວວ່າ ຕະຫຼອດໄລຍະ 5 ປີທີ່ຜ່ານມາ ໄດ້ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ປະຕິບັດພາລະບົດບາດຂອງຕົນດ້ວຍຄວາມຮັບຜິດຊອບສູງ. ເຊິ່ງໃນໄລຍະ 5 ປີຜ່ານມາ, ສະພາປະຊາຊົນແຂວງຊຸດທີ 4 ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ໃນການເຄື່ອນໄຫວວຽກງານຄົ້ນຄວ້າ, ປະກອບຄຳຄິດຄຳເຫັນໃສ່ຮ່າງລັດຖະທຳມະນູນສະບັບປັບປຸງປີ 2025 ແລະ ກົດໝາຍຈຳນວນໜຶ່ງທີ່ກ່ຽວຂ້ອງ. ຊຸກຍູ້ຕິດຕາມການຄົ້ນຄວ້າສ້າງ ແລະ ປັບປຸງບັນດານິຕິກຳໃຕ້ກົດໝາຍຂອງບັນດາພະແນກການ ໃນການຊຸກຍູ້ປະເມີນ ເພື່ອກ້າວໄປສູ່ການປັບປຸງຫຼາຍສະບັບ. ພິຈາລະນາ ແລະ ຮັບຮອງເອົາກົງຈັກ ແລະ ບຸກຄະລາກອນຂອງຄະນະກຳມະການປົກຄອງແຂວງ, ຄະນະກຳມະການປົກຄອງເມືອງ, ຕາແສງ, ພິຈາລະນາຮັບຮອງເອົາບັນດາບັນຫາສຳຄັນຂອງແຂວງ, ຜ່ານການດຳເນີນກອງປະຊຸມແຕ່ລະສະໄໝ, ລົງຕິດຕາມກວດກາບັນດາໂຄງການທີ່ເປັນຜົນກະທົບຕໍ່ປະຊາຊົນຜູ້ມີສິດເລືອກຕັ້ງ, ໄດ້ປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄື ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງໄຊຍະບູລີ ຕາມຈຸດປະສົງທີ່ໄດ້ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ຄັ້ງນີ້ ຈະໄດ້ພິຈາລະນາຮັບຮອງເອົາບັນຫາພື້ນຖານສຳຄັນ ຄື ຮັບຟັງບົດລາຍງານຜົນສຳເລັດການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຸດທີ 5, ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາໂຄງປະກອບກົງຈັກ ແລະ ບຸກຄະລາກອນຂອງສະພາປະຊາຊົນແຂວງຊຸດທີ 5 ເຊິ່ງປະກອບມີປະທານ, ຮອງປະທານສະພາປະຊາຊົນແຂວງ, ກຳມະການຄະນະປະຈຳ, ປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການຂອງສະພາປະຊາຊົນແຂວງ, ຮັບຟັງແຈ້ງຜົນການຮັບຮອງໂຄງປະກອບກົງຈັກ ແລະ ບຸກຄະລາກອນຂອງຄະນະກຳມະການປົກຄອງແຂວງ, ຮັບຟັງບົດລາຍງານກ່ຽວກັບແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດຂອງແຂວງ 5 ປີ ແຕ່ປີ 2026 ຫາປີ 2030. ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ແຕ່ປີ 2026 ຫາປີ 2030 ຂອງອົງການກວດສອບປະຈຳພາກເໜືອ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ປີ 2026 ຫາປີ 2030 ຂອງອົງການກວດກາລັດແຂວງ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ປີ 2026 ຫາປີ 2030 ຂອງສານປະຊາຊົນແຂວງ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ປີ 2026 ຫາປີ 2030 ຂອງອົງການໄອຍະການປະຊາຊົນແຂວງ, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ປີ 2026 ຫາປີ 2030 ຂອງສະພາປະຊາຊົນແຂວງ, ບົດລາຍງານແຜນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ 5 ປີ ແຕ່ປີ 2026 ຫາປີ 2030 ຂອງສະພາປະຊາຊົນແຂວງຊຸດທີ 5, ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາຮ່າງມະຕິກອງປະຊຸມຈຳນວນເຈັດມະຕິ ຄື ຮ່າງມະຕິຮັບຮອງເອົາແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດຂອງແຂວງ 5 ປີ ແຕ່ປີ 2026 ຫາປີ 2030, ຮ່າງມະຕິຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງອົງການກວດສອບປະຈຳພາກເໜືອ, ຮ່າງມະຕິຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງອົງການກວດກາລັດຂອງແຂວງ, ຮ່າງມະຕິຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງສານປະຊາຊົນແຂວງ, ຮ່າງມະຕິຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງອົງການໄອຍະການປະຊາຊົນແຂວງ, ຮ່າງມະຕິຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງສະພາປະຊາຊົນແຂວງ ແລະ ຮ່າງມະຕິຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ 5 ປີ ແຕ່ປີ 2026 ຫາປີ 2030 ຂອງສະພາປະຊາຊົນແຂວງຊຸດທີ 5. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງໄຊຍະບູລີຊຸດທີ 5 ຈະດຳເນີນໄປເປັນເວລາ 2 ວັນຈຶ່ງສຳເລັດ. ຈາກແຂວງໄຊຍະບູລີມາຕໍ່ທີ່ຂ່າວແຂວງໄຊສົມບູນ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງໄຊສົມບູນຊຸດທີ 5. ໂອກາດນີ້ ທ່ານ ແດງ ປະທຸມທອງ ໄດ້ກ່າວສຸນທອນພົດເປີດກອງປະຊຸມວ່າ ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງໄຊສົມບູນຊຸດທີ 5 ຈະໄດ້ສຸມໃສ່ພິຈາລະນາ ແລະ ຕົກລົງບັນຫາສຳຄັນພື້ນຖານຂອງແຂວງຄື ຮັບຟັງການລາຍງານຂອງຄະນະກຳມະການເລືອກຕັ້ງແຂວງໄຊສົມບູນ ກ່ຽວກັບຜົນຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຸດທີ 5 ຈະໄດ້ຮັບຮອງເອົາການເລືອກຕັ້ງປະທານ, ຮອງປະທານສະພາປະຊາຊົນແຂວງ ແລະ ຄະນະກຳມະການປະຈຳສະພາປະຊາຊົນແຂວງໄຊສົມບູນຊຸດທີ 5. ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຸດທີ 5. ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງສະພາປະຊາຊົນແຂວງຊຸດທີ 5. ພິຈາລະນາຮັບຮອງເອົາແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ ແລະ ທິດທາງແຜນການ 5 ປີຂອງແຂວງ. ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການ 5 ປີຂອງສະພາປະຊາຊົນແຂວງຊຸດທີ 5. ພິຈາລະນາຮັບຮອງເອົາແຜນການສ້າງນິຕິກຳໃຕ້ກົດໝາຍ 5 ປີຂອງຄະນະກຳມະການປົກຄອງແຂວງ. ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການ 5 ປີຂອງອົງການກວດກາລັດແຂວງ, ຂອງສານປະຊາຊົນແຂວງ ແລະ ຂອງອົງການໄອຍະການປະຊາຊົນແຂວງ ແລະ ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ການແກ້ໄຂຄວາມທຸກຍາກຂອງແຂວງໄຊສົມບູນ. ໃນວາລະຂອງກອງປະຊຸມໃນມື້ນີ້ ໄດ້ຮັບຮອງເອົາປະທານ, ຮອງປະທານ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຊຸດທີ 5 ຄື ຮັບຮອງເອົາທ່ານ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ເປັນປະທານສະພາປະຊາຊົນແຂວງໄຊສົມບູນ, ທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ ແລະ ທ່ານ ຄົວຈັງ ລາເຊັງ ກຳມະການພັກແຂວງ ເປັນຮອງປະທານສະພາປະຊາຊົນແຂວງໄຊສົມບູນ ແລະ ຍັງໄດ້ຮັບຮອງເອົາກຳມະການຄະນະປະຈຳສະພາປະຊາຊົນແຂວງອີກສີ່ທ່ານ. ຈາກນັ້ນ ປະທານສະພາປະຊາຊົນແຂວງໄຊສົມບູນຊຸດເກົ່າ ກໍໄດ້ຂຶ້ນລາຍງານການປະຕິບັດໜ້າທີ່ໃນໄລຍະ 5 ປີຜ່ານມາ ພ້ອມທັງກ່າວລາໜ້າທີ່ ແລະ ທ່ານ ພອຍຄຳ ຮຸ່ງບຸນຍວງ ກໍໄດ້ຂຶ້ນກ່າວຮັບໜ້າທີ່ປະທານສະພາປະຊາຊົນແຂວງໄຊສົມບູນຊຸດໃໝ່ຢ່າງເປັນທາງການ. ທ່ານຜູ້ຊົມທີ່ເຄົາລົບ, ທ່ານ ບຸນເຫຼືອມ ມະນີວົງ ໄດ້ຮັບການຮັບຮອງເປັນປະທານສະພາປະຊາຊົນແຂວງຫຼວງພະບາງຢ່າງເປັນທາງການ. ບັນດາສະມາຊິກສະພາປະຊາຊົນແຂວງໄດ້ພ້ອມກັນຄົ້ນຄວ້າ ແລະ ພິຈາລະນາຮັບຮອງເອົາການເລືອກຕັ້ງບຸກຄະລາກອນໃນຕຳແໜ່ງບໍລິຫານສູງສຸດຂອງສະພາປະຊາຊົນແຂວງ ເພື່ອຊີ້ນຳນຳພາການເຄື່ອນໄຫວວຽກງານຕະຫຼອດອາຍຸການ. ກອງປະຊຸມຄັ້ງນີ້ໄດ້ຜ່ານການນຳສະເໜີມາດຕະຖານ, ເງື່ອນໄຂ ແລະ ເປົ້າໝາຍບຸກຄະລາກອນ ແລະ ໄດ້ເປັນເອກະພາບຮັບຮອງເອົາທ່ານ ບຸນເຫຼືອມ ມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 10 ຖືກຮັບຮອງເປັນປະທານສະພາປະຊາຊົນແຂວງຫຼວງພະບາງຊຸດທີ 5. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ຮັບຮອງເອົາການເລືອກຕັ້ງຮອງປະທານສະພາປະຊາຊົນແຂວງ ແລະ ຄະນະປະຈຳສະພາປະຊາຊົນແຂວງ, ປະກອບມີຮອງປະທານສະພາປະຊາຊົນແຂວງສອງທ່ານ, ໃນນີ້ມີທ່ານ ຊຳນານ ສົນທະນີ ຄະນະປະຈຳພັກແຂວງ ແລະ ທ່ານ ສົມມະລີ ຄຳເກັ່ງ ກຳມະການພັກແຂວງ ເປັນຮອງປະທານ. ສຳລັບຄະນະປະຈຳສະພາປະຊາຊົນແຂວງມີທັງໝົດເຈັດທ່ານ, ມີທ່ານ ບຸນເຫຼືອມ ມະນີວົງ ເປັນປະທານ, ທ່ານ ຊຳນານ ສົນທະນີ ເປັນຮອງປະທານ, ທ່ານ ສົມມະລີ ຄຳເກັ່ງ ເປັນຮອງປະທານ, ທ່ານ ພັນເອກ ວິລະສິນ ມິດຕະພອນ ເປັນກຳມະການ ທັງເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳແຂວງ, ທ່ານ ສົມຈິດ ສິງຫຼໍ່ຄຳ ເປັນກຳມະການ, ເປັນປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ, ທ່ານ ອະນຸສັກ ພອນສະຫວັນ ເປັນກຳມະການ, ເປັນປະທານຄະນະກຳມະການວັດທະນະທຳສັງຄົມ, ບັນດາເຜົ່າ ແລະ ສາສະໜາ, ທ່ານ ປະລິນຍາເອກ ສົມໃຈ ຢາທໍ່ຕູ້ ເປັນກຳມະການ, ເປັນຫົວໜ້າຫ້ອງວ່າການສະພາປະຊາຊົນແຂວງ ແລະ ກອງປະຊຸມຄັ້ງນີ້ຍັງໄດ້ຮັບຮອງເອົາທ່ານ ຄຳພັນ ພົມມະລັດ ຜູ້ພິພາກສາຊັ້ນ 4 ຮັກສາການປະທານສານປະຊາຊົນແຂວງ ເປັນປະທານສານປະຊາຊົນແຂວງຫຼວງພະບາງ. ການເລືອກຕັ້ງ ແລະ ຮັບຮອງໃນຄັ້ງນີ້ ແມ່ນປະຕິບັດຕາມລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາປະຊາຊົນແຂວງ ເພື່ອຮັບປະກັນການຈັດຕັ້ງປະຕິບັດພາລະບົດບາດໃນການຕິດຕາມກວດກາ ແລະ ຕົກລົງບັນຫາສຳຄັນຂອງທ້ອງຖິ່ນໃຫ້ມີປະສິດທິພາບ, ສຸມໃສ່ການປົກປັກຮັກສາ ແລະ ພັດທະນາແຂວງຫຼວງພະບາງໃຫ້ມີຄວາມຈະເລີນກ້າວໜ້າຮອບດ້ານ. ຄະນະຜູ້ແທນອົງການໄອຍະການປະຊາຊົນແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າພົບປະເລຂາຄະນະບໍລິຫານງານພັກ ແຂວງຄຳມ່ວນ. ໃນວາລະຂອງການສົນທະນາ, ທ່ານ ໂຮ ແທງ ຮາຍ ຫົວໜ້າອົງການໄອຍະການປະຊາຊົນແຂວງກວາງຈິ ກໍໄດ້ແຈ້ງຈຸດປະສົງຂອງການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ ໃຫ້ທ່ານເລຂາພັກແຂວງໄດ້ຮັບຮູ້. ທັງນີ້ໂດຍປະຕິບັດຕາມບົດບັນທຶກຄວາມເຂົ້າໃຈລະຫວ່າງອົງການໄອຍະການທັງສອງແຂວງ ທີ່ໄດ້ລົງນາມໃນເມື່ອກ່ອນ, ເຊິ່ງ 2 ປີໃດແມ່ນມີການຜັດປ່ຽນກັນເປັນເຈົ້າພາບພົບປະສອງຝ່າຍ. ພ້ອມນັ້ນ, ຄະນະຜູ້ແທນແຂວງກວາງຈິ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ, ໄມຕີຈິດມິດຕະພາບ ແລະ ຄວາມສະໜິດສະໜົມ. ທ່ານເລຂາພັກແຂວງຄຳມ່ວນ ໄດ້ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມ ແລະ ປະຕິບັດໜ້າທີ່ຂອງຄະນະຜູ້ແທນອົງການໄອຍະການປະຊາຊົນແຂວງກວາງຈິໃນຄັ້ງນີ້, ເຊິ່ງມັນເປັນການເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດທີ່ມີມາແລ້ວນັ້ນ ໃຫ້ໄດ້ຮັບການເພີ່ມພູນຄູນສ້າງໃຫ້ສູງຂຶ້ນກວ່າເກົ່າ. ພ້ອມກັນນັ້ນ, ກໍໄດ້ສະເໜີໃຫ້ອົງການໄອຍະການປະຊາຊົນແຂວງກວາງຈິ ສືບຕໍ່ສາຍພົວພັນຮ່ວມມືໃຫ້ໜັກແໜ້ນຂຶ້ນກວ່າເກົ່າ ແລະ ມີການຊ່ວຍເຫຼືອເຊິ່ງກັນແລະກັນ, ເປັນຕົ້ນແມ່ນການຍົກລະດັບດ້ານຂີດຄວາມສາມາດໃນການຮຽນຮູ້ພາສາຫວຽດນາມ ໃຫ້ແກ່ພະນັກງານວິຊາການຢູ່ໃນຂົງເຂດໄອຍະການແຂວງຄຳມ່ວນ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການພັດທະນາດີຂຶ້ນ. ໂອກາດປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້, ທ່ານເລຂາພັກແຂວງຄຳມ່ວນ ກໍໄດ້ອວຍພອນໄຊແດ່ຄະນະຜູ້ແທນອົງການໄອຍະການປະຊາຊົນແຂວງກວາງຈິ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານ. ພ້ອມກັນນັ້ນ, ກໍໄດ້ມີການມອບຂອງຂວັນທີ່ລະນຶກໃຫ້ກັນແລະກັນ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງເຊກອງຊຸດທີ 5 ໄດ້ເຫັນດີເລືອກເອົາທ່ານ ບຸນຫຼາຍ ບຸດທິ ເປັນປະທານສະພາປະຊາຊົນແຂວງຊຸດທີ 5. ບັນດາທ່ານສະມາຊິກສະພາປະຊາຊົນແຂວງເຊກອງຊຸດທີ 5 ໄດ້ພ້ອມກັນລົງຄະແນນສຽງ ໂດຍເຫັນດີເລືອກເອົາທ່ານ ບຸນຫຼາຍ ບຸດທິ ເປັນປະທານສະພາປະຊາຊົນແຂວງຊຸດທີ 5 ພ້ອມທັງເຫັນດີເລືອກເອົາທ່ານ ຕຸລາວັນ ວົງໄຊ ແລະ ທ່ານ ສຸພົນ ໄຊສະຫງ່າ ເປັນຮອງປະທານ. ໃນໂອກາດນີ້, ທ່ານ ບຸນຫຼາຍ ບຸດທິ ຂຶ້ນກ່າວຮັບໜ້າທີ່ ໂດຍໄດ້ສະແດງຄວາມຂອບໃຈສະມາຊິກສະພາປະຊາຊົນແຂວງ ທີ່ໃຫ້ຄວາມເຊື່ອໝັ້ນໄວ້ວາງໃຈ ແລະ ໃຫ້ສັນຍາວ່າ ຈະສຸມສະຕິປັນຍາ, ເຫື່ອແຮງ ແລະ ຄວາມຮູ້ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ທີ່ໄດ້ຮັບມອບໝາຍດ້ວຍຄວາມຮັບຜິດຊອບສູງ ແລະ ຈະຮ່ວມກັບໝູ່ຄະນະ ກໍຄືຄະນະສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 16 ແລະ ສະມາຊິກສະພາປະຊາຊົນແຂວງ ກໍຄືຄະນະສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 16 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ໂດຍສະເພາະມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ, ມະຕິກອງປະຊຸມສະພາແຫ່ງຊາດ, ມະຕິກອງປະຊຸມສະພາປະຊາຊົນແຂວງ ເຂົ້າໃນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາປະຊາຊົນແຂວງຊຸດທີ 5 ຕາມທີ່ກຳນົດໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີໝາກຜົນຕົວຈິງ, ເອົາໃຈໃສ່ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງປະເທດຊາດ ກໍຄືແຂວງເຊກອງ ໃຫ້ນັບມື້ນັບເຂັ້ມແຂງ ແລະ ໜັກແໜ້ນ. ພ້ອມນີ້, ບັນດາທ່ານຄະນະສະມາຊິກສະພາປະຊາຊົນແຂວງ ຍັງໄດ້ພິຈາລະນາ ແລະ ຮັບຮອງເອົາກົງຈັກການຈັດຕັ້ງແຕ່ງຕັ້ງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງເຊກອງຊຸດທີ 5 ໂດຍເຫັນດີຮັບຮອງເອົາການແຕ່ງຕັ້ງທ່ານ ແສງລາຕີ ຫຼອມຍາເດດ ເປັນຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ທ່ານນາງ ຄຳໄພ ວິລະສານ ເປັນປະທານຄະນະກຳມະການວັດທະນະທຳສັງຄົມບັນດາເຜົ່າ ແລະ ສາສະໜາ, ທ່ານນາງ ໄຮມະນີ ວົງໜໍ່ແກ້ວ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ ແລະ ທ່ານ ອຳໄພວັນ ສານິພົນ ເປັນປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ໄດ້ຮູ້ນຳກັນແລ້ວວ່າ ວັນທີ 22 ມີນາ 2026 ພາຍຸລະດູຮ້ອນໄດ້ພັດຜ່ານສອງເມືອງຂອງນະຄອນຫຼວງວຽງຈັນ ກໍຄືເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ກັບເຮືອນຊານຂອງພໍ່ແມ່ປະຊາຊົນ, ເພາະວ່າການພັດຜ່ານນັ້ນມີທັງລົມແຮງ, ຝົນຕົກ ແລະ ໝາກເຫັບ ຕົກໜັກ. ຕໍ່ກັບສະພາບການດັ່ງກ່າວ, ໃນວັນທີ 8 ເມສາ, ຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວກ່ຽວກັບຄວາມຄືບໜ້າໃນການຕອບໂຕ້ ແລະ ຟື້ນຟູພາຍຫຼັງການພັດຜ່ານຂອງພາຍຸດັ່ງກ່າວ. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ພ້ອມດ້ວຍປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ເມືອງນາຊາຍທອງ, ຕາງໜ້າລັດວິສາຫະກິດໄຟຟ້າລາວ, ນ້ຳປະປານະຄອນຫຼວງ, ຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຄວາມຄືບໜ້າໃນການຕອບໂຕ້ ແລະ ຟື້ນຟູ ພາຍຫຼັງພາຍຸໝາກເຫັບຕົກໜັກຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃນວັນທີ 22 ມີນາ 2026 ເວລາປະມານ 16:57 ໂມງ ໄດ້ມີພາຍຸລະດູຮ້ອນພັດຜ່ານ ເຊິ່ງເຮັດໃຫ້ເກີດມີລົມພັດແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ຕໍ່ເຫດການດັ່ງກ່າວ, ການຈັດຕັ້ງປະຕິບັດການຕອບໂຕ້ ແລະ ການຟື້ນຟູ ມາຮອດມື້ນີ້ ວັນທີ 8 ເມສາ 2026 ພໍດີ 18 ມື້. ພວກເຮົາໄດ້ສຸມໃສ່ແກ້ໄຂຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ລາຍລະອຽດມີດັ່ງນີ້. ເມືອງສີໂຄດຕະບອງມີ 10 ບ້ານໄດ້ຮັບຜົນກະທົບ, ມີຈຳນວນ 6,386 ຫຼັງຄາເຮືອນ. ເມືອງນາຊາຍທອງມີແປດບ້ານໄດ້ຮັບຜົນກະທົບ 1,502 ຫຼັງຄາເຮືອນ. ເຫດການໄພພິບັດຄັ້ງນີ້ໄດ້ສ້າງຜົນກະທົບຕໍ່ທີ່ຢູ່ອາໄສຂອງພໍ່ແມ່ປະຊາຊົນຈຳນວນທັງໝົດ 7,888 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ວັດສາມແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ 53 ຄັນ. ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານຂອງພັນໃຫຍ່ ຈ.11 ໄດ້ຮັບຜົນເສຍຫາຍຈຳນວນ 109 ຫຼັງຄາ. ທ່ານ ສາລະພິດ ສູນວໍລະວົງ ຍັງໄດ້ກ່າວຕື່ມອີກວ່າ, ພາຍຫຼັງເກີດໄພພິບັດ, ຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ໄດ້ເລັ່ງປະສານງານກັບພາກສ່ວນກ່ຽວຂ້ອງ ເພື່ອປະເມີນສະພາບຄວາມເສຍຫາຍ ແລະ ວາງແຜນຕອບໂຕ້ສຸກເສີນ. ການນຳຈາກສູນກາງ, ນະຄອນຫຼວງ ແລະ ເມືອງ ໄດ້ລົງພື້ນທີ່ເພື່ອຊຸກຍູ້ ແລະ ໃຫ້ກຳລັງໃຈປະຊາຊົນຜູ້ປະສົບໄພ. ພ້ອມກັນນັ້ນ, ຍັງໄດ້ກຳນົດແປດບັນຫາຮີບດ່ວນທີ່ຕ້ອງໄດ້ແກ້ໄຂ ຄືໄຟຟ້າ, ນ້ຳປະປາ, ການເກັບກູ້ຂີ້ເຫຍື້ອ, ນ້ຳດື່ມ, ອາຫານ, ເຄື່ອງໃຊ້ຄົວເຮືອນທີ່ຈຳເປັນ, ແຮງງານຊ່ວຍເຫຼືອ ແລະ ການສ້ອມແປງຫຼັງຄາເຮືອນ. ມາຮອດວັນທີ 6 ເມສາ 2026 ການຟື້ນຟູໄດ້ມີຄວາມຄືບໜ້າຢ່າງຕໍ່ເນື່ອງ. ໃນເມືອງນາຊາຍທອງ, ເຮືອນທີ່ຖືກຜົນກະທົບທັງໝົດ 1,502 ຫຼັງ ໄດ້ຮັບການສ້ອມແປງສຳເລັດ 100 ສ່ວນຮ້ອຍ. ສ່ວນໃນເມືອງສີໂຄດຕະບອງ, ຈາກເຮືອນ 6,386 ຫຼັງ, ໄດ້ສ້ອມແປງສຳເລັດແລ້ວ 5,230 ຫຼັງ, ເທົ່າກັບ 82 ສ່ວນຮ້ອຍ. ຍັງມີອີກ 1,060 ຫຼັງຄາເຮືອນທີ່ກຳລັງສ້ອມແປງ ແລະ 96 ຫຼັງຄາເຮືອນທີ່ຍັງບໍ່ທັນໄດ້ສ້ອມແປງຍ້ອນຫຼາຍສາເຫດ, ລວມທັງການລໍຖ້າວັດຖຸອຸປະກອນ. ດ້ານງົບປະມານ ໄດ້ມີການລະດົມທຶນຈາກງົບປະມານ ແລະ ການປະກອບສ່ວນຊ່ວຍເຫຼືອຈາກທຸກພາກສ່ວນ ເປັນເງິນສົດທັງໝົດ 14 ຕື້ກວ່າກີບ. ໃນນັ້ນໄດ້ເບີກຈ່າຍເພື່ອຊ່ວຍເຫຼືອຄອບຄົວຜູ້ປະສົບໄພທີ່ຫຍຸ້ງຍາກໄປແລ້ວ 3 ຕື້ 900 ລ້ານກວ່າກີບ ເພື່ອຊື້ວັດຖຸອຸປະກອນທີ່ຈຳເປັນ. ພ້ອມກັນນັ້ນ, ຜູ້ຕາງໜ້າຈາກລັດວິສາຫະກິດໄຟຟ້າລາວ, ນ້ຳປະປານະຄອນຫຼວງ ແລະ ຫ້ອງການຄຸ້ມຄອງບໍລິຫານຕົວເມືອງວຽງຈັນ ຍັງໄດ້ໃຫ້ຄຳເຫັນກ່ຽວກັບນະໂຍບາຍຕໍ່ເນື່ອງ ເພື່ອຊ່ວຍເຫຼືອປະຊາຊົນ ກໍຄືລູກຄ້າທີ່ໄດ້ຮັບຜົນກະທົບ. ທ່ານຜູ້ຊົມ, ບໍລິສັດເບຍລາວຈຳກັດ ເປີດໂຄງການຂະຫຍາຍກຳລັງການຜະລິດໄລຍະຍາວ ເພື່ອຂັບເຄື່ອນການເຕີບໂຕທາງທຸລະກິດແບບຍືນຍົງ. ວັນທີ 9 ເມສາ 2026 ບໍລິສັດເບຍລາວຈຳກັດ ໄດ້ຈັດພິທີເປີດນຳໃຊ້ໂຄງການຂະຫຍາຍກຳລັງການຜະລິດໄລຍະຍາວ ບໍລິສັດເບຍລາວຈຳກັດ ໄລຍະທີ 1 ຫຼື LDP1 ຂັບເຄື່ອນການເຕີບໂຕແບບຍືນຍົງ. ເຂົ້າຮ່ວມໃນພິທີມີທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ເຮນຣິກ ຈູ ແອນເດີສັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ, ທ່ານ ເຈົ້າ ອາເບກຄາຊິສ ຮອງປະທານບໍລິຫານກຸ່ມບໍລິສັດຄາລສເບີກ ພາກພື້ນອາຊີ, ທ່ານ ນິໂຄລາຍ ພຣິສ ເອກອັກຄະລັດຖະທູດເດນມາກປະຈຳຫວຽດນາມ ແລະ ລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ການລົງທຶນທີ່ມີມູນຄ່າຫຼາຍກວ່າ 50 ລ້ານເອີໂຣໃນຄັ້ງນີ້ ບໍ່ພຽງແຕ່ແມ່ນຜົນສຳເລັດອັນສະຫງ່າງາມ, ແຕ່ເປັນບາດກ້າວຂະຫຍາຍຕົວທີ່ສຳຄັນຂອງບໍລິສັດເບຍລາວຈຳກັດ, ແຕ່ມັນຍັງເປັນການຢັ້ງຢືນຢ່າງໜັກແໜ້ນເຖິງຄວາມເຊື່ອໝັ້ນຂອງນັກລົງທຶນ ທີ່ມີຕໍ່ສະພາບແວດລ້ອມການລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລັດຖະບານລາວຖືວ່າການຂະຫຍາຍຕົວຂອງທຸລະກິດໃນຄັ້ງນີ້ ແມ່ນໝາກຜົນແຫ່ງການຮ່ວມມືທີ່ເຂັ້ມແຂງລະຫວ່າງພາກລັດ ແລະ ພາກເອກະຊົນ, ທັງເປັນສັນຍານອັນດີສົ່ງໄປເຖິງນັກລົງທຶນສາກົນ ໃຫ້ເຫັນວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງຄົງເປັນປະເທດທີ່ມີສະຖຽນລະພາບ ແລະ ເປັນຈຸດໝາຍປາຍທາງການລົງທຶນໃນໄລຍະຍາວທີ່ໜ້າເຊື່ອຖື. ການເປີດນຳໃຊ້ໂຄງການຄັ້ງນີ້ແມ່ນໄລຍະທຳອິດໃນແຜນພັດທະນາ 10 ປີຂອງບໍລິສັດເບຍລາວຈຳກັດ, ເຊິ່ງໄດ້ລວມເອົາການຍົກລະດັບໂຮງງານໃຫ້ມີຄວາມທັນສະໄໝຍິ່ງຂຶ້ນ, ເສີມຂະຫຍາຍພື້ນຖານໂຄງລ່າງ ແລະ ຄວາມຍືນຍົງ, ພ້ອມທັງລະບົບການຄຸ້ມຄອງທີ່ຮອງຮັບຄວາມຕ້ອງການຂອງການຜະລິດໃນອະນາຄົດ. ການຂະຫຍາຍກຳລັງການຜະລິດໃນຄັ້ງນີ້ໄດ້ສ້າງສຳເລັດໃນຊ່ວງເວລາທີ່ເໝາະສົມ, ເນື່ອງຈາກຄວາມຕ້ອງການຂອງຜູ້ບໍລິໂພກເຄື່ອງດື່ມນ້ຳຫວານອັດລົມ ແລະ ນ້ຳດື່ມໃນລາວເພີ່ມຂຶ້ນຫຼາຍ, ໂດຍສະເພາະໃນຊຸມປີຜ່ານມາໄດ້ມີອັດຕາການເຕີບໂຕຢ່າງໄວວາ, ເຊິ່ງມີປັດໄຈຫຼັກມາຈາກກຸ່ມປະຊາກອນໄວໜຸ່ມທີ່ເພີ່ມຂຶ້ນ. ແກ່ນຫຼັກຂອງ LDP1 ແມ່ນການຂະຫຍາຍສາຍການຜະລິດທີ່ທັນສະໄໝແບບຄົບວົງຈອນ, ມີຄວາມໄວສູງ, ສາມາດຜະລິດໄດ້ເຖິງ 45,000 ຕຸກຕໍ່ຊົ່ວໂມງ, ເຊິ່ງຮອງຮັບການບັນຈຸພັນແບບກະປ໋ອງ ແລະ ກະຕຸກຢາງ ພາຍໃນລະບົບດຽວທີ່ມີປະສິດທິພາບສູງຂຶ້ນ. ສາຍການຜະລິດໃໝ່ນີ້ຈະຊ່ວຍເພີ່ມປະສິດທິພາບໃນການດຳເນີນງານ, ປັບປຸງປະສິດທິຜົນຂອງພະນັກງານ ແລະ ຊ່ວຍຄວບຄຸມຕົ້ນທຶນໃນການຜະລິດໃຫ້ດີກວ່າເກົ່າ, ເພື່ອຮັບປະກັນຄວາມສາມາດໃນການແຂ່ງຂັນໃນໄລຍະຍາວ, ດ້ວຍມູນຄ່າການລົງທຶນ 50 ລ້ານກວ່າເອີໂຣ ຫຼື ປະມານ 1,000 ຕື້ກວ່າກີບ. LDP1 ຖືເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງລວມມີ ສ້າງໂອກາດໃນການຈ້າງງານທີ່ເພີ່ມຂຶ້ນ, ສົ່ງເສີມຄວາມເຂັ້ມແຂງໃຫ້ແກ່ຂະແໜງການຜະລິດພາຍໃນປະເທດ, ເພີ່ມຂີດຄວາມສາມາດໃນການປັບຕົວຂອງລະບົບຕ່ອງໂສ້ການສະໜອງສິນຄ້າ ແລະ ເພີ່ມການມອບພັນທະພາສີອາກອນໄລຍະຍາວໃຫ້ແກ່ລັດຖະບານ. The wastewater treatment plant, ໂຄງການນີ້ບໍ່ພຽງແຕ່ແມ່ນການຜະລິດທີ່ໄດ້ຫຼາຍຂຶ້ນເທົ່ານັ້ນ, ເປັນການຢັ້ງຢືນເຖິງບົດບາດຂອງບໍລິສັດໃນການສ້າງຄວາມສາມາດໃນການປັບໂຕດ້ານເສດຖະກິດ ແລະ ຍົກລະດັບຄວາມສາມາດທາງດ້ານອຸດສາຫະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງສອດຄ່ອງກັບແຜນພັດທະນາເສດຖະກິດແຫ່ງຊາດຂອງພັກ ແລະ ລັດຖະບານໄດ້ວາງອອກ. ຢູ່ໃນໂລກຂອງພວກເຮົາທີ່ລະບົບຕ່ອງໂສ້ການສະໜອງສິນຄ້າມີຄວາມອ່ອນໄຫວ ແລະ ຕົ້ນທຶນທີ່ມີການປ່ຽນແປງຈົນຄາດຄະເນໄດ້ຍາກ, ປະເທດທີ່ຈະກ້າວຂຶ້ນມາເປັນຜູ້ຊະນະ ແມ່ນປະເທດທີ່ສາມາດສ້າງຖານການຜະລິດພາຍໃນທີ່ມີປະສິດທິພາບສູງສຸດ. LDP1 ຄືຄວາມມຸ່ງໝັ້ນຂອງພວກເຮົາທີ່ມີຕໍ່ອະນາຄົດ ເພື່ອສ້າງພື້ນຖານໂຄງລ່າງດ້ານອຸດສາຫະກຳຂອງລາວໃຫ້ມີຄວາມເຂັ້ມແຂງ, ຍົກລະດັບຂີດຄວາມສາມາດດ້ານການຜະລິດພາຍໃນ ແລະ ເຮັດໃຫ້ການເຕີບໂຕທີ່ບໍ່ຕ້ອງຂຶ້ນກັບຄວາມປ່ຽນແປງຈາກປັດໄຈພາຍນອກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພວມກ້າວເຂົ້າສູ່ໄລຍະໃໝ່ຂອງການເຕີບໂຕ. ພວກເຮົາເຫັນວ່າຄວາມຕ້ອງການຂອງຕະຫຼາດມີການຂະຫຍາຍຕົວຢ່າງວ່ອງໄວໃນແບບທີ່ບໍ່ເຄີຍມີມາກ່ອນ, ເຊິ່ງມີປັດໄຈຫຼັກມາຈາກກຸ່ມປະຊາກອນໄວໜຸ່ມທີ່ມີສີສັນ ແລະ ພຶດຕິກຳການບໍລິໂພກທີ່ມີການປ່ຽນແປງ. ສຳລັບພວກເຮົາແລ້ວ, ການລໍຖ້າບໍ່ແມ່ນທາງເລືອກ. ຖ້າຫາກວ່າເຊື່ອໝັ້ນໃນທ່າແຮງຂອງຕະຫຼາດ, ກໍຕ້ອງກ້າທີ່ຈະລົງທຶນເພື່ອຮອງຮັບການເຕີບໂຕທີ່ຈະມາເຖິງ. But also for our soft drinks with Pepsi, our drinking water, Tiger Head. ໂຄງການນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວຈຳກັດ ຕໍ່ກັບການເຕີບໂຕຂອງທຸລະກິດຢ່າງມີຄວາມຮັບຜິດຊອບ ແລະ ສອດຄ່ອງກັບບຸລິມະສິດການພັດທະນາຂອງຊາດ. ນອກຈາກນີ້, ບໍລິສັດເບຍລາວຈຳກັດຍັງໄດ້ຮັບການຢັ້ງຢືນມາດຕະຖານລະດັບສາກົນໃນຫຼາຍດ້ານ, ເປັນຕົ້ນແມ່ນ ISO 9001:2015 ມາດຕະຖານສາກົນດ້ານຄຸນນະພາບສິນຄ້າ, ISO 22000:2018 ມາດຕະຖານສາກົນດ້ານຄວາມປອດໄພຂອງອາຫານ ISO 14001:2015, ມາດຕະຖານສາກົນດ້ານການຄຸ້ມຄອງສິ່ງແວດລ້ອມ ແລະ ISO 45001:2018 ມາດຕະຖານສາກົນດ້ານການຄຸ້ມຄອງຄວາມປອດໄພຂອງສະຖານທີ່ເຮັດວຽກ. ທັງໝົດນີ້ແມ່ນເພື່ອຮັບປະກັນໃນການຜະລິດສິນຄ້າທີ່ມີຄຸນນະພາບທີ່ດີເລີດໄດ້ຢ່າງສະໝ່ຳສະເໝີ. ພ້ອມກັນນັ້ນ, ບໍລິສັດເບຍລາວຈຳກັດ ຍັງເປັນບໍລິສັດທຳອິດທີ່ໄດ້ຮັບ ແລະ ນຳໃຊ້ລະບົບບາໂຄດລາວ ພາຍໃຕ້ລະບົບ GZ1 ເພື່ອຍົກສູງຄວາມສາມາດໃນການກວດສອບແຫຼ່ງທີ່ມາຂອງສິນຄ້າ, ຄວາມໂປ່ງໃສຂອງລະບົບຕ່ອງໂສ້ການສະໜອງສິນຄ້າ ແລະ ຄວາມພ້ອມໃນການສົ່ງອອກ ເພື່ອໃຫ້ສອດຄ່ອງກັບມາດຕະຖານການຜະລິດ ແລະ ການຄ້າຂອງໂລກ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກັນກ່ອນ, ຫຼັງຈາກເຄົາລົບທຸງຊາດກັບມາ ຍັງມີອີກຫຼາຍຂ່າວທີ່ສຳຄັນມານຳສະເໜີ. ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບເຂົ້າມາຕິດຕາມຊົມການລາຍງານຂ່າວພາກຄ່ຳປະຈຳວັນໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ເລີ່ມທີ່ຂ່າວ ລາວ-ຫວຽດນາມສືບຕໍ່ຮັດແໜ້ນສາຍພົວພັນພິເສດແບບທີ່ມີໜຶ່ງບໍ່ມີສອງໃນໂລກນີ້ ໃຫ້ແຕກດອກອອກຜົນເປັນຈິງຂຶ້ນໄປເລື້ອຍໆ. ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ວິໄລ ຫຼ້າຄຳວົງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກ, ລັດ, ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງມາຢ້ຽມຢາມ ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນວັນທີ 9 ເມສາ 2026 ນີ້. ພິທີພົບປະທາງການຂອງສອງຝ່າຍ ລະຫວ່າງສະຫາຍ ວິໄລ ຫຼ້າຄຳວົງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ ແລະ ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ, ເຊິ່ງສະຫາຍ ວິໄລ ຫຼ້າຄຳວົງ ໄດ້ສະແດງຄວາມປີຕິຍິນດີ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຕ້ອນຮັບສະຫາຍ ເຈິນ ເກີມຕູ ພ້ອມດ້ວຍຄະນະ ທີ່ເດີນທາງເຄື່ອນໄຫວຢ້ຽມຢາມ ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ເຊິ່ງເປັນການເຄື່ອນໄຫວຕ່າງປະເທດຄັ້ງທຳອິດ ພາຍຫຼັງສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ, ກໍຄືທ່າມກາງບັນຍາກາດທີ່ສອງປະເທດໄດ້ມີການປັບປຸງຄະນະລັດຖະບານຊຸດໃໝ່ຂອງສອງປະເທດ ແລະ ບັນຍາກາດຂອງການກະກຽມສະເຫຼີມສະຫຼອງປີໃໝ່ລາວ ທີ່ຈະໝູນວຽນມາເຖິງ, ເຊິ່ງສິ່ງດັ່ງກ່າວນັ້ນເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ໃຫ້ຄວາມສຳຄັນແບບພິເສດຂອງພາກລັດຫວຽດນາມທີ່ມີຕໍ່ພາກລັດລາວ ແລະ ເປັນສິ່ງຢັ້ງຢືນວ່າມີຊີວິດຊີວາ ເຖິງຄວາມສາມັກຄີແບບພິເສດທີ່ຫາຍາກຂອງຄວາມຜູກພັນຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເຊື່ອໝັ້ນວ່າການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະຫາຍ ເຈິນ ເກີມຕູ ພ້ອມດ້ວຍຄະນະໃນຄັ້ງນີ້ ຈະປະສົບຜົນສຳເລັດຢ່າງຈົບງາມ ແລະ ຈະເປັນແຮງຊຸກຍູ້ອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບແບບພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້ ໃຫ້ແຕກດອກອອກຜົນເປັນຈິງໃນລະດັບໃໝ່ທີ່ສູງຂຶ້ນກວ່າເກົ່າ, ພ້ອມທັງສະເໜີໃຫ້ທັງສອງຝ່າຍສືບຕໍ່ຮັກສາມູນເຊື້ອໃນການແລກປ່ຽນຢ້ຽມຢາມ, ການພົບປະລະຫວ່າງການນຳຂັ້ນສູງຂອງສອງພັກສອງລັດໃຫ້ເປັນປົກກະຕິ, ສືບຕໍ່ໃນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກ, ຖະແຫຼງການ ແລະ ຂໍ້ຕົກລົງຮ່ວມມືຂອງສອງລັດຖະບານ, ລວມທັງບັນດາຂໍ້ຕົກລົງຮ່ວມມືໄລຍະຍາວລະຫວ່າງບັນດາກະຊວງ, ອົງການ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດ, ເພື່ອແນໃສ່ໃນການສະໜັບສະໜູນເຊິ່ງກັນແລະກັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງແຕ່ລະພັກ, ແລກປ່ຽນຄະນະຊ່ຽວຊານ ແລະ ແລກປ່ຽນຂໍ້ມູນຂ່າວສານ, ບົດຮຽນວຽກງານການກໍ່ສ້າງພັກ, ກໍ່ສ້າງລະບົບການເມືອງ, ແລກປ່ຽນທາງດ້ານທິດສະດີ ແລະ ພຶດຕິກຳ, ວຽກງານບຳລຸງສ້າງພະນັກງານຂັ້ນຕ່າງໆ, ພົບປະແລກປ່ຽນລະຫວ່າງບັນດາກະຊວງ, ຄະນະຂອງພັກ, ຂະແໜງການ, ບັນດາອົງການຂອງສະພາແຫ່ງຊາດ, ແນວໂຮມ, ບັນດາອົງການຈັດຕັ້ງມະຫາຊົນທ້ອງຖິ່ນຂອງສອງປະເທດ, ຍູ້ແຮງວຽກງານໂຄສະນາເຜີຍແຜ່ ແລະ ສຶກສາອົບຮົມກ່ຽວກັບມູນເຊື້ອສາຍພົວພັນແບບພິເສດລາວ-ຫວຽດນາມ, ຫວຽດນາມ-ລາວ, ສືບຕໍ່ຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດ, ເຊື່ອມໂຍງເຊື່ອມຈອດພື້ນຖານໂຄງລ່າງລະຫວ່າງສອງປະເທດລາວ-ຫວຽດນາມ ແລະ ອື່ນໆ. ໃນໂອກາດດັ່ງກ່າວນີ້, ສະຫາຍ ເຈິນ ເກີມຕູ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ, ເຕັມໄປດ້ວຍໄມຕີຈິດມິດຕະພາບ ອັນດູດດື່ມຄວາມສາມັກຄີຮັກແພງອັນສະໜິດສະໜົມ ທ່ານສະຫາຍອ້າຍນ້ອງ. ການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ເປັນຄັ້ງທຳອິດ ແລະ ການເຄື່ອນໄຫວການຕ່າງປະເທດໃນຖານະຜູ້ປະຈຳການຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14 ເຊິ່ງມີຂຶ້ນໃນທ່າມກາງບັນຍາກາດທີ່ປວງຊົນລາວພວມກະກຽມຕ້ອນຮັບບຸນປີໃໝ່ ພ.ສ. 2569 ແລະ ສອງປະເທດພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ, ກໍຄືການຈັດຕັ້ງປະຕິບັດຂໍ້ຕົກລົງຂັ້ນສູງທີ່ສອງປະເທດໄດ້ຕົກລົງຮ່ວມກັນ. ຍິນດີຮ່ວມກັບຝ່າຍລາວ ຮ່ວມກັນແລກປ່ຽນຢ່າງເລິກເຊິ່ງກ່ຽວກັບທິດທາງ, ມາດຕະການ ເພື່ອແນໃສ່ໃນການເສີມຂະຫຍາຍ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ. ພ້ອມນັ້ນກໍຢືນຢັນວ່າ ຫວຽດນາມຖືລາວເປັນສະຫາຍອ້າຍນ້ອງທີ່ສະໜິດສະໜົມ ແລະ ຈະເຮັດສຸດຄວາມສາມາດຂອງຕົນເພື່ອສືບຕໍ່ຮ່ວມມື ແລະ ໃຫ້ການສະໜັບສະໜູນຊ່ວຍເຫຼືອລາວ ຮ່ວມກັນຍາດໄດ້ຜົນສຳເລັດໃຫຍ່ຫຼວງກວ່າເກົ່າໃນຕໍ່ໜ້າ. ສະແດງຄວາມເຊື່ອໝັ້ນວ່າ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວຈະສືບຕໍ່ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ພັດທະນາປະເທດຊາດຕາມທິດສັນຕິພາບ, ເອກະລາດ, ເປັນເຈົ້າຕົນເອງ, ວັດທະນະຖາວອນ ແລະ ນັບມື້ນັບຍົກສູງບົດບາດໃນເວທີພາກພື້ນ ແລະ ສາກົນ. ທັງສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບການທີ່ພົ້ນເດັ່ນຂອງແຕ່ລະພັກ, ແຕ່ລະປະເທດ, ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງແຕ່ລະພັກ, ຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນຕ່າງໆ ແລະ ປັບປຸງຄະນະລັດຖະບານຊຸດໃໝ່ຂອງສອງປະເທດ, ຕີລາຄາສູງ ແລະ ຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍທາງປະຫວັດສາດທີ່ປະຊາຊົນສອງປະເທດຍາດໄດ້ຕະຫຼອດໄລຍະທີ່ຜ່ານມາ, ອັນໄດ້ເຮັດໃຫ້ສອງປະເທດສາມາດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວໃນລະດັບສູງຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກສູງຢ່າງບໍ່ຢຸດຢັ້ງ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບມີຄວາມເຂັ້ມແຂງ, ການພົວພັນຮ່ວມມືກັບຕ່າງປະເທດຍັງສືບຕໍ່ໄດ້ຮັບການເປີດກວ້າງ, ບົດບາດ ແລະ ອິດທິພົນຂອງສອງປະເທດນັບມື້ນັບພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ທັງສອງຝ່າຍເຫັນດີເປັນເອກະພາບ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ທີ່ໄດ້ຍົກລະດັບຂຶ້ນສູ່ລະດັບສູງໃໝ່, ໃຫ້ສືບຕໍ່ໃນການຂະຫຍາຍຕົວຮອບດ້ານ, ເລິກເຊິ່ງ ແລະ ມີຄຸນນະພາບຫຼາຍກວ່າເກົ່າ. ການຮ່ວມມືດ້ານການເມືອງສືບຕໍ່ມີຄວາມໜັກແໜ້ນ, ສ້າງໄດ້ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງ. ການຮ່ວມມືດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງມີປະສິດທິຜົນ. ການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ເຕັກໂນໂລຊີ, ວັດທະນະທຳສັງຄົມ, ການສຶກສາ ແລະ ອື່ນໆ ນັບມື້ນັບໄດ້ຮັບການເພີ່ມທະວີ ແລະ ນຳເອົາຜົນປະໂຫຍດຢ່າງເປັນຮູບປະທຳມາສູ່ປະຊາຊົນສອງຊາດ. ໃນໂອກາດນີ້, ທັງສອງຝ່າຍກໍໄດ້ມີການລົງນາມ ແລະ ມອບຮັບເອກະສານຮ່ວມມືທັງສອງຝ່າຍ, ໂດຍການເປັນສັກຂີພິຍານຂອງສອງສະຫາຍຜູ້ປະຈຳການຄະນະບໍລິຫານງານສູນກາງພັກລາວ ແລະ ຫວຽດນາມ, ເຊິ່ງເອກະສານລົງນາມ ແລະ ມອບຮັບໃນຄັ້ງນີ້ປະກອບມີ ໂຄງການຮ່ວມມືກ່ຽວກັບວຽກງານຂາເຂົ້າຂາອອກ, ສຳເນົາເອກະສານຫໍສະໝຸດໄລຍະ 2026 ຫາ 2030 ລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ແລະ ຫ້ອງວ່າການສູນກາງພັກຄອມມູນິດຫວຽດນາມ. ບົດບັນທຶກຄວາມເຂົ້າໃຈລະຫວ່າງແຂວງຫຼວງນ້ຳທາ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງດຽນບຽນ ຂອງສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2026 ຫາ 2029. ຄະນະໂຄສະນາອົບຮົມສູນກາງພັກສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. 2569. ຄະນະໂຄສະນາອົບຮົມສູນກາງພັກຈັດພິທີສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569 ເຊິ່ງໄດ້ຈັດຂຶ້ນໃນວັນທີ 9 ເມສາ 2026 ໂດຍການເປັນກຽດເຂົ້າຮ່ວມຂອງພະອາຈານ ຖາວອນ ໄທພິມມະທອງ ປະທານສົງວັດຈັນທະບູລີ, ມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍພັນລະຍາ, ມີພະເຖລະນຸເຖລະ, ບັນດາຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຫົວໜ້າກົມ, ຮອງກົມ, ອະດີດພະນັກງານອາວຸໂສບຳນານ, ພະນັກງານລັດຖະກອນ, ແຂກຖືກເຊີນ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການຈັດພິທີໃນຄັ້ງນີ້ເພື່ອເປັນການປົກປັກຮັກສາ, ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍປະຕິບັດສືບທອດກັນມາ, ທັງເປັນການເສີມຂະຫຍາຍ ແລະ ຮັດແໜ້ນຄວາມສາມັກຄີລະຫວ່າງພະນັກງານລັດຖະກອນພາຍໃນຄະນະໂຄສະນາອົບຮົມສູນກາງພັກດ້ວຍກັນ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ໃນພິທີ, ທ່ານ ຄຳພັນ ເຜີຍຍະວົງ ໄດ້ໃຫ້ກຽດນຳໜ້າພາທາງ ໄຕ້ທຽນບູຊາພະພຸດທະຮູບ, ຈາກນັ້ນໄດ້ມີພິທີທາງສາສະໜາ, ສູດລົດນ້ຳ, ໄຫວ້ພະຮັບສິນ, ຮັບພອນ, ຖວາຍເພນ, ຖວາຍວັດຖຸປັດໄຈ, ຢາດນ້ຳຂໍພອນ, ບາສີສູ່ຂວັນ, ອວຍພອນເຊິ່ງກັນແລະກັນ ຕາມຮີດຄອງປະເພນີອັນດີງາມຂອງລາວ ທີ່ເຄີຍປະຕິບັດສືບທອດກັນມາ. ໂອກາດນີ້ ພະອາຈານ ຖາວອນ ໄທພິມມະທອງ ປະທານສົງວັດຈັນທະບູລີ ໄດ້ມອບພະພຸດທະຮູບໜຶ່ງອົງ ໃຫ້ທ່ານ ຄຳພັນ ເຜີຍຍະວົງ ເພື່ອສັກກາລະບູຊາໄວ້ໃນຄະນະໂຄສະນາອົບຮົມສູນກາງພັກຕໍ່ໄປ. ທ່ານຜູ້ຊົມທີ່ເຄົາລົບ, ການກະກຽມຄວາມພ້ອມວຽກງານປ້ອງກັນສະກັດກັ້ນອຸບັດຕິເຫດຈະລາຈອນທາງບົກ ໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ຈະນຳໃຊ້ຈຳນວນພົນເກືອບ 100 ຄົນ ແລະ ວາງເປັນສີ່ຈຸດ ເພື່ອສະກັດກັ້ນອຸບັດຕິເຫດຈະລາຈອນທາງບົກທີ່ອາດຈະເກີດຂຶ້ນ. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ຕາງໜ້າໃຫ້ຄະນະພັກ, ຄະນະກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ໃນປີ 2025 ມີອຸບັດຕິເຫດເກີດຂຶ້ນທັງໝົດ 6,779 ລາຍ, ພາຫະນະເປ່ເພ 12,158 ຄັນ, ຄົນໄດ້ຮັບບາດເຈັບ 10,464 ຄົນ, ເສຍຊີວິດ 917 ຄົນ, ມູນຄ່າເສຍຫາຍເກືອບ 240 ຕື້ກີບ, ເກີດສະເລ່ຍ 19 ລາຍຕໍ່ມື້ ແລະ ເສຍຊີວິດສະເລ່ຍສາມຄົນຕໍ່ມື້. ໃນປີໃໝ່ລາວ ພ.ສ. 2568 ມີອຸບັດຕິເຫດເກີດຂຶ້ນຈຳນວນ 313 ລາຍ, ພາຫະນະເປ່ເພຈຳນວນ 538 ຄັນ, ຄົນໄດ້ຮັບບາດເຈັບຈຳນວນ 521 ຄົນ, ຄົນເສຍຊີວິດຈຳນວນ 26 ຄົນ, ຍິງເຈັດຄົນ, ສ້າງຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນຂອງລັດ, ຂອງລວມໝູ່ ແລະ ຂອງພໍ່ແມ່ປະຊາຊົນບັນດາເຜົ່າຢ່າງຫຼວງຫຼາຍ. ສາເຫດຫຼັກຂອງການເກີດອຸບັດຕິເຫດກໍຄື ຄວາມໄວເກີນ 109 ກໍລະນີ, ເສຍຊີວິດແປດຄົນ, ດື່ມແລ້ວຂັບ 75 ກໍລະນີ, ເສຍຊີວິດ 14 ຄົນ. ພາຫະນະຮ່ວມເກີດອຸບັດຕິເຫດສ່ວນຫຼາຍແມ່ນປະເພດລົດຈັກ, ລົດຈັກຕຳລົດຈັກ 86 ລາຍ, ເສຍຊີວິດສາມຄົນ, ລົດຈັກຕຳລົດຍົນ 85 ລາຍ, ເສຍຊີວິດສາມຄົນ, ລົດຈັກລົ້ມເອງ 14 ລາຍ, ເສຍຊີວິດຫ້າຄົນ, ລົດຍົນຕຳຄົນຍ່າງຫົກລາຍ, ເສຍຊີວິດສອງຄົນ. ເຂດທີ່ມັກເກີດອຸບັດຕິເຫດຫຼາຍແມ່ນເທດສະບານເມືອງ 108 ລາຍ, ເສຍຊີວິດຫົກຄົນ, ນອກເທດສະບານ 205 ລາຍ, ເສຍຊີວິດ 20 ຄົນ. ໄລຍະເວລາທີ່ມັກເກີດອຸບັດຕິເຫດແມ່ນເວລາ 18 ໂມງ ຫາເວລາ 23 ໂມງ. ສະນັ້ນ, ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2569 ມີຄວາມສະຫງົບ, ມີຄວາມປອດໄພ, ມີບັນຍາກາດເບີກບານມ່ວນຊື່ນ ແລະ ປາສະຈາກຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນ ທີ່ເກີດຈາກອຸບັດຕິເຫດຈະລາຈອນທາງບົກ. ຜູ້ຂັບຂີ່ລົດຈັກ ແລະ ຜູ້ຊ້ອນທ້າຍຕ້ອງໃສ່ໝວກກັນກະທົບ. ຂັບຂີ່ລົດໃຫຍ່ ທັງຜູ້ຂັບ ທັງຜູ້ໂດຍສານ ຕ້ອງໃສ່ສາຍຮັດນິລະໄພເນາະ ເພື່ອຮັບປະກັນໃນເວລາການເກີດອຸບັດຕິເຫດ. ກ່ອນຈະນຳໃຊ້ພາຫະນະ ຕ້ອງມີການກວດກາເຊັກກ່ຽວກັບສະພາບເຕັກນິກຂອງລົດທີ່ທ່ານຈະນຳໃຊ້ເດີນທາງນັ້ນ ເປັນຕົ້ນ ລະບົບໄຟເນາະ ໄຟປັດນ້ຳຝົນ, ລະບົບເບກ ຫຼືວ່າຮາມລໍ້, ຢາງລໍ້ ມັນຮັບປະກັນຫຼືບໍ່. ແລະ ນອກຈາກນັ້ນກໍແມ່ນການຫຸ້ມຫໍ່ວັດຖຸສິ່ງຂອງຕ່າງໆ ໃຫ້ມັດໃຫ້ມັນແໜ້ນ ເພື່ອຮັບປະກັນບໍ່ໃຫ້ມັນຕົກເຮ່ຍໃສ່ລົດທີ່ຮ່ວມທາງໃນການສັນຈອນນັ້ນ. ສຳລັບການສັນຈອນຢູ່ເສັ້ນທາງດ່ວນເນາະ ຄວາມໄວສູງສຸດມັນບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງເນາະ ຄວາມໄວຕ່ຳສຸດ 80 ກິໂລແມັດຕໍ່ຊົ່ວໂມງ. ໃນກໍລະນີທີ່ວ່າພາຫະນະເປ່ເພ ຫຼືວ່າຕ້ອງໄດ້ຢຸດຈອດຫັ້ນ ຕ້ອງມີເຄື່ອງໝາຍ ມີປ້າຍເນາະ ເພື່ອເຕືອນ ຈະເອົາໄວ້ທາງຫຼັງຂອງລົດໄລຍະ 200 ແມັດ 100 ແມັດ ເພື່ອຮັບປະກັນໃຫ້ລົດຄັນອື່ນນັ້ນເຫັນ ແລະກະຫຼີກໄດ້ຢ່າງມີຄວາມປອດໄພ. ພ້ອມນັ້ນ, ໃນເວລາຂັບຂີ່ພາຫະນະ ຫ້າມນຳໃຊ້ໂທລະສັບຢ່າງເດັດຂາດ, ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດພົບເຫັນເຈົ້າໜ້າທີ່ຕຳຫຼວດຈະລາຈອນ ຈະກັກຜູ້ຂັບຂີ່ໄວ້ ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼືໃຫ້ຍາດພີ່ນ້ອງໝູ່ຄູ່ມາຮັບເອົາເພື່ອຄວາມປອດໄພ. ຫ້າມຂັບຂີ່ພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງຕາມເສັ້ນທາງຫຼວງ. ສະເພາະຢູ່ເຂດນອກເມືອງ ຫ້າມຜູ້ຂັບຂີ່ນຳໃຊ້ພາຫະນະທີ່ມີການດັດແປງສະພາບເຕັກນິກ. ຫ້າມຂັບຂີ່ຍານພາຫະນະເປັນພຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫ້າມຜູ້ໂດຍສານນັ່ງຂອບກະບະລົດ ຫຼື ນັ່ງຝາທ້າຍລົດໃນເວລາລົດກຳລັງສັນຈອນຢ່າງເດັດຂາດ. ຫ້າມນຳໃຊ້ລົດຂົນສົ່ງໂດຍສານ, ບັນທຸສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ມີອາຍຸບໍ່ເຖິງກະສຽນ ຂັບຂີ່ພາຫະນະຢ່າງເດັດຂາດ. ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ພາຫະນະຕ້ອງເຄົາລົບ ແລະ ປະຕິບັດກົດລະບຽບຈະລາຈອນທາງບົກຢ່າງເຂັ້ມງວດ. ຂ້າພະເຈົ້າຂໍຮຽກຮ້ອງມາຍັງທຸກອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານທະຫານຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນທຸກຄົນ, ຈົ່ງເປັນເຈົ້າການພ້ອມກັນສຶກສາອົບຮົມ, ແນະນຳລູກຫຼານ, ພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ມີສະຕິຕື່ນຕົວ ດ້ວຍການສ້າງພູມຄຸ້ມກັນປ້ອງກັນຕົນເອງ ເຊັ່ນ ປະຕິບັດກົດຈະລາຈອນຢ່າງເຂັ້ມງວດ, ປັບປ່ຽນພຶດຕິກຳຈາກການເມົາບໍ່ຂັບ, ຂັບຂີ່ລົດດ້ວຍຄວາມໄວຈຳກັດ ຖືກຕາມກົດໝາຍກຳນົດ, ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ການສູນເສຍຈະບໍ່ເກີດຂຶ້ນ, ເຮັດໃຫ້ທຸກຄົນໃນຄອບຄົວຢູ່ຮ່ວມກັນຢ່າງມີຄວາມສຸກ ແລະ ບໍ່ມີໃຜສູນເສຍຄົນຮັກ ຍ້ອນຄວາມປະໝາດຂາດສະຕິໃນການຂັບຂີ່ພາຫະນະ. ທ້າຍນີ້ ຂ້າພະເຈົ້າຕາງໜ້າໃຫ້ແກ່ກຳລັງຕຳຫຼວດຈະລາຈອນໃນນາມສ່ວນຕົວ ຂໍອວຍພອນອັນປະເສີດມາຍັງການນຳພັກລັດ ແລະ ພໍ່ແມ່ປະຊາຊົນບັນດາເຜົ່າ, ຕະຫຼອດຮອດພະນັກງານທະຫານຕຳຫຼວດ, ພໍ່ຄ້າຊາວຂາຍທຸກທ່ານ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກສົມຫວັງຕະຫຼອດປີ ແລະ ຂໍໃຫ້ການເດີນທາງຂອງທຸກທ່ານດ້ວຍຄວາມປອດໄພເນາະ. ຂໍຂອບໃຈ. ການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ຕ້ອນຮັບປີໃໝ່ລາວ ພ.ສ. 2569 ກົມຕຳຫຼວດຈະລາຈອນຈະໃຊ້ກຳລັງພົນເກືອບ 100 ຄົນ ແລະ ວາງເປັນສີ່ຈຸດ ຢູ່ຈຸດເສັ້ນທາງເລກທີ 13 ໃຕ້ ເມືອງທ່າພະບາດ ແຂວງບໍລິຄຳໄຊ, ຈຸດທາງເຂົ້າຫາທາງດ່ວນສີເກີດ ນາຊາຍທອງ, ຈຸດເຂົ້າອອກວັງວຽງ ແຂວງວຽງຈັນ ແລະ ຈຸດເສັ້ນທາງເລກທີ 10 ເມືອງທຸລະຄົມ ແຂວງວຽງຈັນ. ສິ່ງສຳຄັນ, ຜູ້ຂັບຂີ່ຕ້ອງເປັນເຈົ້າການໃນການປະຕິບັດຕາມກົດລະບຽບຢ່າງເຂັ້ມງວດ ເພື່ອຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນໄດ້ທຸກເວລາ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ຈັດພິທີເຜີຍແຜ່ເຊື່ອມຊຶມເອກະສານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ສະຫຼຸບວຽກງານກໍ່ສ້າງພັກປະຈຳປີ 2025 ແລະ ວາງທິດທາງປະຈຳປີ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 10 ເມສາ 2026. ສະຫາຍ ລີເບີ ລີບົວປາວ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ເຜີຍແຜ່ເນື້ອໃນສຳຄັນໂຄງການການເມືອງ ແລະ ລາຍງານການເມືອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ໄດ້ຮຽກຮ້ອງໃຫ້ບັນດາສະຫາຍຄະນະພັກ, ສະມາຊິກພັກ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບການເມືອງ, ເອົາໃຈໃສ່ຄົ້ນຄວ້າເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຂົ້າສູ່ວຽກງານຕົວຈິງໃຫ້ເປັນຮູບປະທຳ ເພື່ອພ້ອມກັນຍູ້ແຮງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ກາຍເປັນຂະບວນການອັນກວ້າງຂວາງຂອງມະຫາຊົນ, ຂອງທົ່ວສັງຄົມ, ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະເທດຊາດ ແລະ ປະຊາຊົນ, ກໍຄືເຮັດໃຫ້ການນຳພາປົກປັກຮັກສາ ແລະ ພັດທະນາປະເທດຊາດໄປຖືກຕ້ອງຕາມທິດທີ່ໄດ້ກຳນົດໄວ້ຢ່າງໜັກແໜ້ນ, ໂດຍໄດ້ເນັ້ນບາງບັນຫາສຳຄັນທີ່ເປັນວຽກງານຈຸດສຸມໃນຕໍ່ໜ້າ, ເປັນຕົ້ນແມ່ນ ສຸມໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານ ຢູ່ໃນຄວາມຮັບຜິດຊອບຂອງຕົນ ທັງຢູ່ສູນກາງ ແລະ ທ້ອງຖິ່ນ ໃຫ້ເຊື່ອມຊຶມກຳແໜ້ນແນວທາງນະໂຍບາຍມະຕິຕ່າງໆຂອງພັກຢ່າງເລິກເຊິ່ງ, ເອົາໃຈໃສ່ວຽກງານກໍ່ສ້າງພັກໃຫ້ມີຄວາມເຂັ້ມແຂງ, ໂດຍສຸມໃສ່ການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ບົນພື້ນຖານການສ້າງພັກໃນສີ່ດ້ານໃຫ້ມີຄຸນນະພາບສູງຂຶ້ນຕາມລຳດັບ, ສືບຕໍ່ວຽກງານການກໍ່ສ້າງຮາກຖານການເມືອງຕາມທິດສາມສ້າງ, ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນບັນດາປະເທດເພື່ອນມິດຍຸດທະສາດ ຄື ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ໃຫ້ກ້າວສູ່ລວງເລິກ, ພ້ອມນັ້ນຍັງໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 2 ຂອງອົງຄະນະພັກ, ແຜນພັດທະນາ 5 ປີຄັ້ງທີ 2 ຂອງສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ຜ່ານບົດສະຫຼຸບຕີລາຄາການຈັດຕັ້ງແຜນການກໍ່ສ້າງພັກປະຈຳປີ 2025 ແລະ ວາງທິດທາງປີ 2026 ຂອງຄະນະພັກ ແລະ ຜ່ານມະຕິຕົກລົງຮັບຮອງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025. ມອບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025 ໃຫ້ແກ່ 11 ໜ່ວຍພັກ ແລະ ເປີດຂະບວນການໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2026 ຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ຂ່າວພາກຄ່ຳຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ພ້ອມດ້ວຍລ່າມພາສາມື ແລະ ທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.